ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມນະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ມື້ນີ້ເຮົາກໍຢູ່ກັບສາວມີຕູ້. ສະບາຍດີ ຢູ່ກັບຊ່ອງອາຄາຍາມີນະ ຢ່າລືມເຂົ້າໄປກົດຕິດຕາມ. ມື້ນີ້ຄືເຮົາຊິມາເຂົ້າມາປ່າຕາມເຄີຍແຫຼະ ຄືທີ່ຈິງເຮົາກໍມາປ່າມາເຮັດໄດ້ຫຼາຍຢ່າງ ແຕ່ວ່າເຮົາຊິມາເອົາເຈົ້າຕົວໂຕນີ້ມາປ່ອຍປ່າ ຄືເຮົາຊິມາຝຶກມັນຢູ່ປ່ານະ ເພື່ອວ່າວັນໜຶ່ງຂ້າງໜ້າ ຖ້າລ້ຽງບໍ່ໄດ້ແທ້ໆ ເຮົາກໍຊິໄດ້ເອົາມັນມາຢູ່ປ່າ ເອົາມັນກັບຄືນສູ່ທຳມະຊາດເນາະ. ແຕ່ວ່າຢ່າງທີ່ເຮົາບອກໄປຫຼາຍໆຄລິບເນາະ ໂຕນີ້ເນາະ ຍ້ອນວ່າມັນເຕີບໂຕມາໃນບ້ານຄົນ ແລ້ວກໍເລີຍວ່າຄ່ອນຂ້າງຂີ້ຢ້ານປ່ານະທຸກຄົນ. ມື້ນີ້ເຮົາຄ່ອຍໆຝຶກໄປ ຝຶກໄປເທື່ອໜ້ອຍເນາະ. ເຮົາກໍພະຍາຍາມເຂົ້າມາປ່າທຸກມື້ທຸກມື້ ເພື່ອເອົາມັນມານຳນະ ເພື່ອໃຫ້ມັນລຶ້ງກັບປ່າເນາະ. ມື້ນີ້ເຮົາຊິມາຝຶກມັນຂຶ້ນຕົ້ນໄມ້ ຫຼືວ່າຢູ່ກັບປ່າແບບນີ້ ເຮົາຊິລີ້ເບິ່ງວ່າ ເບິ່ງນິດໄສ ຫຼືວ່າເບິ່ງເນາະ ເຮົາສັງເກດວ່າມັນຊິເປັນຈັ່ງໃດ ສົມມຸດວ່າຂ້ອຍໜີປະຫັ້ນນະເນາະ. ລອງຕິດຕາມນຳກັນໄປ ໂອເຄ. ໂອເຄທຸກຄົນ ຕອນນີ້ເຮົາຊິໃຫ້ມັນຂຶ້ນຕົ້ນໄມ້ກ່ອນ. ອ່ະ ຂຶ້ນໄປ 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 ຂຶ້ນ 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 ຈັບມິດ ຈັບພາດ ຂຶ້ນ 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 ສາມ ສີ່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  ຂຶ້ນໄປ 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 ເອີຍ ຄັນປ່ອຍກໍບໍ່ຍອມໄປ. ກະເດີ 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 ເອີຍ ກະເດີ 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 ອັນໝາຍໄອ້ດັງ ກະເດີ ກະເດີ ຂຶ້ນໄປ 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 ຂຶ້ນໄປ. ຕາກ້ອງກຽມເດີ ຕາກ້ອງກຽມເດີ. ເອົາ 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 ໂອ້ຍ ໂຕລິງມັນໄປຫາເຈົ້າຂອງມັນແລ້ວ. ຖ້າຄັນໄດ້ບໍ່ຢູ່ ມັນຈະອັນນັ້ນເດີ ມັນເດີ ເບິ່ງໄງ ມັນຊິໄປຫາມັນ ຄືເຮົາເຝົ້າບໍ່ສົນໃຈ. ຄືສ່ວນຫຼາຍມັນຈະບໍ່ຢູ່ນຳໃຜດຽວນີ້ເນາະ ມັນໃຫຍ່ຂຶ້ນແລ້ວກໍມັນຄ່ອນຂ້າງດຸເນາະ ຕາມສັນຊາດຕະຍານຂອງລິງແຫຼະ. ເວລາຂ້ອຍກັບ ຕິດກັບນ້ອງຊາຍກັບອັນນີ້ເນາະ ສອງຄົນນີ້ ຜູ້ອື່ນນີ້ແຕະບໍ່ໄດ້ ມັນຊິກັດເນາະ. ສະເພາະຜູ້ຍິງນີ້ກັດເລີຍ ສະເພາະຜູ້ຍິງມັນກັດເລີຍ. ໂອເຄ ເຮົາຊິຕໍ່ ຊິລອງອີກ ຊິລອງບ່ອນດີໆກ່ອນ. ມັນເປັນຜູ້ຊາຍແລ້ວກໍບໍ່ມັກຜູ້ຍິງ. ຄືຕອນແລກ ຕອນນ້ອຍໆ ຄິດວ່າແມ່ນໂຕຜູ້ ໂຕເມຍເດ້ນີ້. ບຸນລອດນີ້ ເບິ່ງໄວ້ ນີ້ ມັນເປັນລັກສະນະຂອງມັນເປັນແບບນີ້ ບໍ່ມີຫາມນະທຸກຄົນ ເຫັນບໍ່? ມັນເປັນແບບນີ້ນະ ສຸດທ້າຍມັນເປັນຕົວຜູ້. ນີ້ເຫັນບໍ່? ແປກເລີຍ ມັນບໍ່ມີຫາມ ຫຼືວ່າມັນເປັນນຳບາງໂຕບໍ ຫຼືວ່າແນວໃດ? ຕອນແລກມັນຄືຜູ້ຍິງເລີຍ ຄືຕົວແມ່ເລີຍ ແຕ່ວ່າມັນຄືຕົວຜູ້ ມັນບໍ່ມີຫາມ. ນີ້ ເຮັດໃຫ້ຫຼອກເຮົາຊັດໆ. ໂອເຄ ໂອເຄ ຕອນນີ້ເຮົາຊິອັນນັ້ນກ່ອນ ຂຶ້ນໄປ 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 ໄປ ຂຶ້ນໄປ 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 ເອົາ ຂຶ້ນມາ ຂຶ້ນ ເອົາ ເອົາ ຂຶ້ນ ໄປ. ບໍ່ໄດ້ກິນຊ້ຳ ເລຍ ເລຍ. ໂອເຄ ໂອເຄ ກຽມເດີທຸກຄົນເດີ ກຽມ. ເຮົາຊິຖິ້ມອາຫານໄວ້ນີ້ ແລ້ວກໍເຮົາຄ່ອຍຊິໜີເນາະ ຄ່ອຍຊິໜີ ແລ້ວມັນຊິຊອກໄດ້ບໍ່? ຕອນນີ້ເຮົາຊິໄປລີ້ກ່ອນ ຕາກ້ອງກຽມ. ໄປ ພີ້ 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 ຂຶ້ນໄປ ຕາກ້ອງກຽມເດີ. ຕາກ້ອງກຽມເດີ ຕາກ້ອງເດີ. ຕອນນີ້ ເສຍສະຄູຈັບເທົ້າຊິໜີ. ມັນຮູ້ ມັນເຫັນວ່ານີ້ ໄປໄກໆເດ້. ກຳລັງເບິ່ງໃນຫັ້ນ ກຳລັງສ່ອງເບິ່ງວ່າຄັນນ້ອຍຢູ່ໃສຫັ້ນນະ. ຂຶ້ນໄປເທິງແລ້ວກໍສ່ອງ. ມັນຊິໄປໃສລະນີ້? ມັນໄປໃສລະເດີບາດນີ້? ສົງໄສຄືເຊາະ. ເຮົາສົມມຸດເຫັນ ຊອກຫາຈົນໄດ້. ມັນດົມກິ່ນເນາະ ມັນດົມກິ່ນແລ້ວກໍມາຕາມກິ່ນເດ້. ກະເດ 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 ຂຶ້ນໄປ ຂຶ້ນໄປ ຂຶ້ນໄປ. ຊິລອງ ຕອນນີ້ເຮົາຊິລອງໜີເບິດທຸກຄົນເບິ່ງວ່າມັນຊິຢູ່ບໍ່ ແລ້ວກໍເຮົາຊິສັງເກດເບິ່ງປະຕິກິລິຍາຂອງມັນ. ກຽມແລ່ນໄປ ແລ່ນໄປ. ເຮົາລືມເອົາທຸງມາ ມັນໜ້າຈະເຝົ້າຢູ່ທຸງ. ໄປ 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 ຂຶ້ນ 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 ສາມ ສີ່ ສາມ ຂຶ້ນ ຂຶ້ນ ຂຶ້ນໄປ ຂຶ້ນ ຂຶ້ນໄປ ຂຶ້ນໄປ. ຮີ້ຍ ອອກມາເດ້ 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 ຈູຈັດເດ້ ຈູຈັດເດ້ ອອກມາເດ້ ເຮີ້ຍ ລະຄະ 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 ອອກມາ ໄປ ໄປ ລົງມາ ລົງມາ. ຄືສັງເກດຈາກພຶດຕິກຳຂອງມັນປະມານ 20 ນາທີເນາະ 20-30 ນາທີນີ້ ເຫັນວ່າມັນສາມາດຢູ່ໄດ້ທຸກຄົນ ມັນບໍ່ຮ້ອງບໍ່ແມ່ນຫຍັງລະ ເພາະວ່າມັນກໍເລີ່ມມັນແບບເຕີບໂຕ ເລີ່ມໃຫຍ່ຂຶ້ນແລ້ວນະ ແລ້ວກໍເລີຍວ່າບໍ່ຄ່ອຍປານໃດ. ສົມມຸດວ່າເວລາເຮົາຢູ່ມັນກໍຂີ້ງ່ອນ ແຕ່ວ່າເວລາບໍ່ມີເຮົາຢູ່ມັນກໍສາມາດຢູ່ໄດ້ທຸກຄົນ. ນີ້ຄືວິທີການສັງເກດພຶດຕິກຳຂອງມັນ. ລົງມາ ລົງມາ ກັບບ້ານ ກັບບ້ານໄວ ລົງໄວ ລົງມາ ໃຫ້ລົງມາ ລົງມາເດ້ ລົງມາເດ້ ລົງມາ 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 ລົງມາ. ມັນເລີ່ມຕິດປ່າແລ້ວທຸກຄົນ ມັນເລີ່ມແລ້ວເດ້. ສະຫຼຸບມັນຄືຢູ່ໄດ້ເນາະທຸກຄົນເນາະ ມັນຢູ່ໄດ້ ຢູ່ໄດ້. ຫາ ລົງມາ ຫາ ຫາ ລົງມາ ຫາ ເຮີ້ຍ ລົງມາ ຫາ ລົງ ລະຄະ ລົງມາ ຫາ ອາເບສ ອາເບສ ເລີ່ມຕິດປ່າແລ້ວ. ໂອ້ ສະຫຼຸບຄືທຸກຄົນ ມັນກໍຢູ່ໄດ້ເນາະທຸກຄົນເນາະ ຢ່າງທີ່ເຫັນແລ້ວແຫຼະ ມັນຂະໜາດເຮົາເອີ້ນ ມັນຍັງບໍ່ຢາກລົງມາແລ້ວ ມັນເລີ່ມແລ້ວ ເລີ່ມຕິດປ່າແລ້ວທຸກຄົນ. ນີ້ ເຮົາກໍຊິຝຶກໄປແຕ່ລະມື້ ແຕ່ລະມື້ແບບນີ້ແຫຼະ ເຫັນບໍ່? ນີ້ ໂອເຄ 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 ທຸກຄົນ ນີ້ຄືວິທີການຝຶກໃຫ້ມັນ. ແລ້ວຫຼາຍຄົນຖາມວ່າເປັນຫຍັງຄືໃຊ້ເຊືອກນີ້ ເຮົາກໍໃສ່ໄວ້ເນາະ ມັນບໍ່ໄດ້ແໜ້ນທຸກຄົນ ໃສ່ໄວ້ ຄັນບໍ່ໃສ່ໄວ້ແບບນີ້ ມັນເວລາຢູ່ເຮືອນນີ້ບໍ່ໄດ້ ມັນແມ່ນຫຍັງກໍມັນຈິກໝົດ ແມ່ນຫຍັງກໍມັນຂົນໝົດຫັ້ນນະ ບໍ່ເປັນຕາເອົາແລ້ວ. ໂອເຄ ໂອເຄ ອັນນີ້ກໍຈະເປັນຄລິບທົດລອງປ່ອຍເຈົ້າບຸນລອດ ຫຼືວ່າເຈົ້າລິງນ້ອຍນີ້ກັບຄືນສູ່ທຳມະຊາດ ວ່າຖ້າກໍລະນີເຮົາມາປ່ອຍກັບຄືນສູ່ທຳມະຊາດ ມັນສາມາດຢູ່ໄດ້ບໍ່ເນາະ. ສະຫຼຸບຢູ່ໄດ້ທຸກຄົນ ສະບາຍໆເລີຍ ແຕ່ວ່າບໍ່ຮູ້ວ່າມັນຊິສາມາດຫາກິນໄດ້ບໍ່ ນີ້ກໍເປັນອີກປະເດັນໜຶ່ງເນາະ. ໂອເຄ ອັນນີ້ກໍຈະເປັນຄລິບບ້ານໆເນາະ ຖ້າໃຜມັກກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍ ແລ້ວກໍຢ່າລືມເຂົ້າໄປກົດຕິດຕາມທັງຊ່ອງອາຄາຍາມີຂອງສາວມີຕູ້ເນາະ. ໃຫ້ແລ້ວເນາະ ດຽວເຈີກັນໃໝ່ໃນຄລິບໜ້າ ສຳລັບຄລິບນີ້ໄປກ່ອນພີ່ນ້ອງ ສະບາຍດີ.